ມາ ມື້ນີ້ຊິມາເວົ້າເລື່ອງ ຫຼືວ່າມາຝາກເຕືອນສຳລັບນ້ອງໆ ຫຼືວ່າເອື້ອຍໆ ອ້າຍໆ ທີ່ກຳລັງໄປທຳງານນະທຸກຄົນ ທີ່ກຳລັງໄປທຳງານຫາເງິນ. ຄືຂ້ອຍຢາກເວົ້າແນວນີ້ເນາະ ສຳລັບຄົນທີ່ໄປທຳງານຫາເງິນຫັ້ນນະ ຢາກໃຫ້ຮູ້ຈັກເກັບ ຮູ້ຈັກແບ່ງນະ ເພາະວ່າຄືຂ້ອຍຊິເລົ່າໃຫ້ຟັງທຸກຄົນ ຄືຫຼານສາວຂອງຂ້ອຍເນາະ ຫຼານສາວຂອງຂ້ອຍເອງນີ້ແຫຼະ ລາວຫັ້ນໄປທຳງານ ໄປທຳງານໄດ້ 3 ປີ ແຕ່ວ່າທຸກເດືອນ ທຸກເດືອນນະ ລາວຈະສົ່ງເງິນນະມາໃຫ້ພໍ່ໃຫ້ແມ່ເນາະ ໂດຍທີ່ວ່າບໍ່ໄດ້ແບ່ງເກັບທຸກຄົນ ໂດຍທີ່ວ່າບໍ່ໄດ້ແບ່ງເກັບ ເຊິ່ງລາວຫັ້ນເອົາໄວ້ສະເພາະພໍກິນເນາະ ເອົາໄວ້ສະເພາະພໍກິນ ແລະ ເຫຼືອນັ້ນແຫຼະສົ່ງໃຫ້ພໍ່ໃຫ້ແມ່ເບິດ. ແລ້ວບາດນີ້ ຫຼັງຈາກທີ່ໄປເຮັດງານໄດ້ 3 ປີ ໄດ້ 3 ປີແລ້ວກັບມາເນາະ ກັບມາບ້ານ ມັນເມື່ອຍແລ້ວເດ ຢາກມາພັກຜ່ອນອີ່ຫຍັງກໍວ່າກັນໄປເນາະ ແລ້ວກັບມາ ກັບມາແລ້ວມາຖາມຫາເງິນນຳພໍ່ນຳແມ່ຫັ້ນນະ ຄືເບິດແລ້ວທຸກຄົນ ເງິນທີ່ລາວທຳງານມາ 3 ປີນະ ຄືບໍ່ຍັງຫຍັງເລີຍເນາະ. ແລ້ວຂ້ອຍຢາກເວົ້າແນວນີ້ ສຳລັບຄົນທີ່ທຳງານ ຫຼືວ່າອີ່ຫຍັງຫັ້ນນະ ບໍ່ຢາກໃຫ້ເຫດການແບບນີ້ນະເກີດຂຶ້ນເນາະ ຄືຢາກໃຫ້ຊຸມເຈົ້າຫັ້ນນະ ຮູ້ຈັກເກັບ ຮູ້ຈັກແບ່ງ ເຊິ່ງແບ່ງເງິນເປັນສາມສ່ວນເນາະ ສ່ວນທີ່ເຮົາຈະໃຫ້ພໍ່ໃຫ້ແມ່ກໍໃຫ້ສ່ວນໜຶ່ງ ສ່ວນກິນກໍສ່ວນໜຶ່ງ ແຕ່ເຮົາຕ້ອງຮູ້ຈັກເກັບ ເກັບໄວ້ເພື່ອໂຕເອງເນາະ ເພາະວ່າເຮົາທຸກຄົນແນ່ນອນວ່າບໍ່ມີໃຜຢາກທຳງານໄປຕະຫຼອດຊີວິດດອກເນາະ. ແລ້ວຂ້ອຍຊິບອກວ່າ ໃຫ້ຊຸມເຈົ້າເລີກຄິດເລີຍວ່າ ຈະເອົາເງິນໄວ້ນຳພໍ່ນຳແມ່ຫັ້ນນາ ຄືໃຫ້ຊຸມເຈົ້າຫາເກັບເງິນເອງ. ເພາະວ່າຫຍັງ? ເພາະວ່າເວັ້ນນຳພໍ່ນຳແມ່ກໍດີຢູ່ ແຕ່ວ່າລາຍຈ່າຍມັນມີທຸກຄົນ ລາຍຈ່າຍມັນມີ ແລ້ວພໍ່ແມ່ນະ ມີເງິນໃນກະເປົາ ກໍຕ້ອງຈັບຕ້ອງຈ່າຍ ຈັກໜ້ອຍນ້ອງຜູ້ນັ້ນຂໍ ຈັກໜ້ອຍນ້ອງຜູ້ນີ້ຢືມ ແລ້ວເຮົາຜູ້ໄປທຳງານນັ້ນນາ ພໍກັບຄືນມາ ຄືບໍ່ມີຫຍັງເລີຍເນາະ ຄືບໍ່ມີຫຍັງເລີຍ. ອັນນີ້ຢາກໃຫ້ທຸກຄົນຫາແບ່ງເງິນເປັນສາມສ່ວນ ແລະກໍຮູ້ຈັກເກັບຮູ້ຈັກກຳ ເພາະເວລາໃດທີ່ເຮົາເມື່ອຍກັບການທຳງານ ເຮົາຍັງມີເງິນເກັບທີ່ເຮົາເກັບໄວ້ເນາະ. ຖ້າເຮົາໃຫ້ພໍ່ໃຫ້ແມ່ກໍຢ່າງທີ່ຂ້ອຍເວົ້າຫັ້ນແຫຼະທຸກຄົນ ມັນເບິດໄປນຳອາກາດໄປເລີຍ. ເພາະຫຍັງ? ກໍເພາະຄ່າກິນ ຄ່າຢູ່ ຄ່ານັ້ນ ຄ່ານີ້ເນາະ. ອັນນີ້ຄືມັນມີມາແລ້ວ ມັນເກີດມາແລ້ວຫັ້ນນາ. ທຳງານມາ 3 ປີ ກັບມາບ້ານບໍ່ມີຫຍັງເລີຍ ແມ້ກະທັ່ງລົດຊິຂີ່ຄັນໜຶ່ງຍັງບໍ່ມີ. ເຮັດຈັ່ງໃດບາດນີ້? ຈຳເປັນໄດ້ກັບໄປທຳງານອີກເນາະ. ອັນນີ້ເຊິ່ງວ່າອັນນີ້ຫາມາເປັນບົດຮຽນ ມາຝາກເຕືອນຫຼາຍໆຄົນຫັ້ນນາ. ຢາກໃຫ້ຮູ້ຈັກເກັບ ຮູ້ຈັກແບ່ງ ຮູ້ຈັກໃຊ້ ໃຫ້ພໍ່ໃຫ້ແມ່ເກັບ ມັນບໍ່ຍັງເນາະ. ຢ່າງທີ່ຂ້ອຍເຫັນມາແລ້ວ ຄືບໍ່ຍັງເນາະ ເງິນບໍ່ຍັງ. ພໍລູກມາຖາມຫາຄືເບິດແລ້ວ ຊິເວົ້າກໍເວົ້າບໍ່ໄດ້ ຊິຮ້າຍກໍຮ້າຍບໍ່ໄດ້ ພໍ່ແມ່ເຈົ້າຂອງເນາະ. ອັນນີ້ຢາກໃຫ້ທຸກຄົນຮູ້ຈັກເກັບ ຮູ້ຈັກກຳ.